ສະບາຍດີ, ຊິນຈາວ, ສະຫວັດດີ, ນີຮາວ. ນີ້ ໄດ້ແລ້ວສີ່ພາສາ. ສະບາຍດີຍາມເຊົ້າເພື່ອນ, ມື້ນີ້ຊິພາໄປກິນເຂົ້າເຊົ້າ ໄປກິນອາຫານແປກໆເຂົາໜ້ອຍໜຶ່ງ, ແຕ່ວ່າຫຼາຍຄົນມັກເມນູນີ້ແມ່ນສຸດໃຈແລ້ວ, ແຕ່ສ່ວນໃຜບໍ່ມັກນີ້ບໍ່ກິນເລີຍ ບໍ່ໃກ້ເລີຍ. ເມນູນີ້ແມ່ນເມນູຫຍັງ? ນຳມາຕິດຕາມ ຊິພາໄປເບິ່ງ ຊິພາໄປຊິມ. ຈຸດເດັ່ນຮ້ານນີ້ແນມຫາບໍ່ໄດ້ຍາກເດີ. ເຫັນບໍ່ ໂຮງແຮມສູງໆ ຂອງແຂວງສະຫວັນນະເຂດເຮົາມີບໍ່ຈັກແຫ່ງດອກ. ໂຮງແຮມເອເດນ ຮອດກະລ້ຽວເຂົ້າໄປເລີຍ, ຮ້ານຈະຢູ່ເບື້ອງຊ້າຍມືນີ້ແຫຼະ. ນີ້ແມ່ນຮ້ານເຂົ້າປຽກອ່ຽນເດີໝູ່ເພື່ອນ, ສຳລັບໃຜທີ່ມັກກິນປະເພດອ່ຽນເດີ, ເປັນເມນູທີ່ຫາກິນຄ່ອນຂ້າງຍາກເລີຍ. ອັນນີ້ເປັນເມນູເຂົ້າເຊົ້າຂອງຄົນຫວຽດຢູ່ສະຫວັນ. ຂ້ອຍມາກິນເທື່ອໃດພິເສດເດີ, ຂ້ອຍຕ້ອງໄດ້ສັ່ງເຄື່ອງໃນປາຄໍ່, ຕ້ອງໄດ້ສັ່ງໂລດຊຸດໜຶ່ງ. ຊ່ວງນີ້ຊ່ວງຝົນຕົກ, ເຄື່ອງໃນປາຄໍ່ມີໄຂ່ມາພ້ອມອີກ. ໂອ້ຍ ກິນຈັ່ງແມ່ນມັນ ຈັ່ງແມ່ນແຊບ. ຢ້ຳເດີ ບອກກ່ອນເດີໝູ່ເພື່ອນເດີ, ສະເພາະຮ້ານເຂົ້າປຽກອ່ຽນນີ້ຫາຍາກອີ່ຫຼີ. ຢູ່ສະຫວັນນະເຂດໜ້າຈະມີແຕ່ຮ້ານດຽວນີ້ແຫຼະທີ່ຍັງຂາຍຢູ່. ເປັນຄົນຫວຽດນາມເນາະ, ເພິ່ນມາເຮັດຮ້ານເຂົ້າປຽກອ່ຽນປະຈຳຢູ່ແຂວງສະຫວັນນະເຂດ. ແຕ່ລະມື້ນີ້ຄົນເຂົ້າຮ້ານເພິ່ນຫຼາຍຫຼາຍໆ. ເພິ່ນເປີດຮ້ານແຕ່ 7 ໂມງເຊົ້າ ປະມານ 10 ໂມງກໍເບິດລະ. ໃນຮ້ານເພິ່ນປະເພດເມນູອ່ຽນ ມັນມີຫຼາຍເມນູເດີ, ດຽວຈະແນະນຳໃຫ້. ເພິ່ນມີຊຸບອ່ຽນ, ມີຜັດເຜັດອ່ຽນ, ມີເຂົ້າປຽກເສັ້ນອ່ຽນ, ຕ້ອນອ່ຽນ, ເຂົ້າປຽກເຂົ້າອ່ຽນ.